ອີຫຍັງນີ້ ໝາກກະບົກເນາະ. ເອົາໄປຂາຍບໍ່? ຂາຍຫວຽດ. ໂລເທົ່າໃດເຂົາເຈົ້າຊື້? 15. 15,000 ກີບ. ຖ້າມັນແຕກແບບນີ້ແຫຼະບໍ່ເອົາເນາະ ໄອ້ພໍ່ເນາະ. ກໍບໍ່ເອົາເນາະ. ເປັນຈັ່ງຊີ້ເລີຍນີ້ ຄັນງາມແບບນີ້ແລ້ວເຂົາເຈົ້າກໍເອົາ. ຍາມຝົນຕົກນີ້ເປັນຈັ່ງໃດເນາະ? ປຽກບໍ່? ໂຍດ ໂຍດ ໂຍດນີ້ ຈຸດນີ້ກໍຄືແບບປຽກເບິດຈຸດນີ້ທຸກຄົນ. ສະບາຍດີ ແລະກະສະຫວັດດີ FC ຈາກຝັ່ງລາວຝັ່ງໄທ ຢູ່ພາຍໃນ ແລະ ຕ່າງປະເທດທຸກຄົນ. ມື້ນີ້ກະບ່າວວົງກະຊິໄດ້ເດີນທາງມຸ່ງສູ່ເມືອງເຊໂປນທຸກຄົນ. ຕອນນີ້ບ່າວວົງກະຢູ່ທີ່ບ້ານດົງສະຫວັນ. ບ່າວວົງກະຊິໄດ້ເດີນທາງພຸ້ນໄປບ້ານສະດຶງທຸກຄົນ, ບ້ານສະດຶງ ບ້ານຊາວຮານ ວ່າຊິພົບພໍ້ຊາວຮານຫຼືບໍ່ທຸກຄົນ. ເພາະວ່າບ່າວວົງກັບບ່າວບຸນຕາກະດົນແລ້ວບໍ່ໄດ້ໄປຫານ້ອງ ກະປະມານຢູ່ເດືອນສອງເດືອນນີ້ແຫຼະທຸກຄົນ, ກະປະມານກະ 3 ເດືອນປະມານນີ້ນະ. ຈັ່ງໃດກະຊິພົບພໍ້ກັບຊາວຮານຫຼືບໍ່ກະຍັງບໍ່ຮູ້ຄືກັນທຸກຄົນ. ຈັ່ງໃດກະຝາກໄປຕິດຕາມ ແລະ ຮັບຊົມນຳກັນວ່າຊິພໍ້ຊາວຮານຫຼືບໍ່ທຸກຄົນ. ອັນນີ້ກະຄືປ້າຍບ້ານດົງສະຫວັນ ຄຸ້ມພະລອງນອກທຸກຄົນ. ກະຊິມຸ່ງໜ້າໄປທາງນີ້ທຸກຄົນ ແລະ ທາງນີ້ກະຈະເປັນເສັ້ນທາງທີ່ເມືອບ້ານບ່າວວົງ ແລະ ທາງໄປຊາຍແດນ ແລະກະທາງນັ້ນກະຈະໄປສະຫວັນນະເຂດທຸກຄົນ. ຈັ່ງໃດກະຝາກໄປຕິດຕາມຮັບຊົມນຳກັນທຸກຄົນ. ເອົາ ຈັ່ງໃດກະບ່າວວົງກະຊິໄດ້ເດີນທາງພຸ້ນແຫຼະທຸກຄົນເອີຍ ວ່າຊິພໍ້ຊາວຮານຫຼືບໍ່ ເພາະວ່າດົນແລ້ວບໍ່ໄດ້ໄປຫານ້ອງນະ. ຕອນນີ້ກໍຮອດແລ້ວທຸກຄົນ. ຮອດບ້ານອາຫໍ ຄຸ້ມສະດຶງທຸກຄົນ. ຕອນນີ້ກະຊິຮອດບ້ານຊາວຮານແລ້ວທຸກຄົນ. ເບິ່ງບັນຍາກາດລອບໆແຄມທາງທຸກຄົນ. ໂອ້ ສຸດຍອດ ສຸດຍອດ ບັນຍາກາດທຳມະຊາດລ້ວນໆທຸກຄົນ. ມື້ນີ້ກະຝົນກະຊິຕົກແດ່ທຸກຄົນນະ, ຝົນພອຍແດ່ ອາກາດກະຊິມືດໆແດ່ທຸກຄົນເດີ. ຈັ່ງໃດກະຊິເດີນທາງເຂົ້າສູ່ໝູ່ບ້ານສະດຶງທຸກຄົນ ວ່າຊິພໍ້ຊາວຮານຫຼືບໍ່. ເອົາ ຈັ່ງໃດກະຊິເຂົ້າສູ່ບ້ານສະດຶງທຸກຄົນ. ເຂົ້າສູ່ບ້ານສະດຶງ ເບິ່ງເດັກນ້ອຍເຂົາເຈົ້າມາລ້ຽງງົວ. ອັນນີ້ຄືບ້ານສະດຶງທຸກຄົນ. ໂອ້ ວ່າຊິພໍ້ກັບຊາວຮານຫຼືບໍ່ທຸກຄົນ ກະບ່າວວົງກະຍັງບໍ່ໄດ້ຮູ້. ຕອນນີ້ກະບ່າວວົງກະເຂົ້າໝູ່ບ້ານແລ້ວທຸກຄົນ. ເຂົ້າບັນຍາກາດໃນໝູ່ບ້ານເລີຍທຸກຄົນ. ຕອນນີ້ກະຄືຊິເບິ່ງເຂົາເຈົ້າເຮັດອັນນີ້ກ່ອນທຸກຄົນ. ເຮືອນເຂົາເຈົ້າກະແບບຍັງເປັນດັ້ງເດີມເດ້. ໂອ້ ບັນຊວນ ຕົ້ມດອນນັ້ນລະ ຕົ້ມອາບັງ ປະບັງດອງ ອາບັງດອງ. ທຸກຄົນເອີຍ ອັນນີ້ກະຊິເຮັດໜໍ່ໄມ້ດອງ ນີ້ ອາບັງໂຕລະ ອາບັງຊອກ ໜໍ່ໄມ້ບົງທຸກຄົນເດີ. ຊາວຮານນີ້ຢູ່ເຮືອນບໍ່ເອີຍ? ຊາວຮານ ວັນທີ 25 ບໍ່? ບໍ່ ຊາວຮານ ຊາວຮານ ຊາວຮານບໍ່? ແມ່ນ ຈັກລະຢູ່ເຮືອນ ເຂົາ ເບິ່ງ ເຂົາຈະຮູດເຂົ້າໄຮ່ແລ້ວ ແລ້ວແລ້ວບໍ່? ແລ້ວລະ ໂອ້ ໂດຍໆ ຂອບໃຈ ຂອບໃຈ. ໂອ້ ນ້ອງນ້ອຍນີ້ພາມາກະບົກບໍ່? ເອົ້າ ທຸກຄົນ ກະຊິໄປຫາຊາວຮານກ່ອນ. ພຸ້ນ ເຮືອນຊາວຮານທຸກຄົນ ຄືຊິແມ່ນເຂົາເຈົ້າແບບເຮັດໃໝ່ນະ ກະບໍ່ຮູ້ເຂົາເຈົ້າເຮັດອີ່ຫຍັງທຸກຄົນ. ແມ່ນຊາວຮານເອົາຜົວຫຼືບໍ່ ຫຼືວ່າຈັ່ງໃດ? ບ່າວວົງກະບໍ່ໄດ້ໄປດົນແລ້ວ ກັບບ່າວບຸນຕາເປັນ 3-4 ເດືອນທຸກຄົນ. ຕອນນີ້ກະມາຮອດເຮືອນຊາວຮານແລ້ວທຸກຄົນ. ເບິ່ງເດັກນ້ອຍ ຕອນນັ້ນນະ ບ່າວວົງມາຕອນນັ້ນ ບ່າວວົງມາແຈກເຂົ້າໜົມທຸກຄົນ ມາແຈກເຂົ້າໜົມໃຫ້ໝູ່ບ້ານນີ້ແຫຼະ. ແຕ່ວ່າມື້ນີ້ບໍ່ໄດ້ມີເຂົ້າໜົມ. ປາໄລເດີນະ ຮະ? ລາຍກະຖິນບໍ່? ປ້າ ທຸກຄົນເອີຍ ຄືວ່າຊິງຽບໆແດ່ມື້ນີ້. ອີຫຍັງນີ້ ໝາກກະບົກເນາະ ເອົາໄປຂາຍບໍ່? ຂາຍຫວຽດ. ໂລເທົ່າໃດເຂົາເຈົ້າຊື້? 15. 15,000 ກີບ. ໂອ້ ສາວຫານຢູ່ເຮືອນບໍ່? ເທົ່າໃດ? ສາວຫານນະ ຫານ ຫານບໍ່ຢູ່ ໄປເອົາໄປຫຍັງ ໝາກຖົ່ວຢູ່ໄຮ່. ຖົ່ວຢູ່ໄຮ່. ໂອ້ ສະບາຍດີພໍ່. ກິນເຂົ້າ ກິນເຂົ້າກັບຫຍັງ? ໂອ້ ສາວຫານບໍ່ໄດ້ຢູ່ບໍ່? ມາຫານ ມາຫານ ໄປໄຮ່ ໄປໄຮ່ແລ້ວ ໄປດົນແລ້ວບໍ່? ດົນແລ້ວ ຈັ່ງໃດລາວມາບໍ່? ໄປຕອງ. ຫຶ? ໄປເອົາບັກຖົ່ວ ບັດໜຶ່ງເພິ່ນມາ. ຈັ່ງໃດເພິ່ນມາເນາະ. ອໍ ຈື່ຢູ່ບໍ່ເຮົາ? ຈື່ຢູ່ບໍ່ເຮົາ? ຈື່. ອີແມ່ໄປໃສອີແມ່? ແມ່? ຂຸດເຂົ້າ. ໂອ້ ຍັງບໍ່ແລ້ວເນາະ. ຂຸດເຂົ້າຢູ່ບ້ານຂຽດ. ໃກ້ບໍ່? ໃກ້. ເຈ້ມາເຢີ ເຈ້ມາເຢີ. ເຈ້ເດ້ ເບິ່ງບ້ານລະ. ໂດຍ ໂດຍ ໂດຍ. ເຮັດອີຫຍັງຫັ້ນນະ ເຮືອນຫຼັງນັ້ນນະ? ດົງເຕົາກະ? ດົງໄວ້ໃນ ດົງກອນ. ອໍ ດົງກອນ. ມັນກໍຢາກໄປຫູນະ. ນະ ຈູປານນັ້ນ ຈູປານນັ້ນ. ກໍຢາກອັນລະ ຢາກຊື້ປະລຸຍ. ຮະ? ຢາກຊື້ປະລຸຍ ປະລຸຍຕະກລາມລະ. ເອົາເລີຍ ປະລຸຍເຈະ. ກໍຢາກອັນປານນັ້ນຕິ. ໃນຕິ ເອົາປານໃນຕິ. ເອົາປານໃນຕິ. ໂອ້ຍ ທຸກຄົນເອີຍ ກໍຄືຕອນອີ່ພໍ່ເພິ່ນເວົ້າວ່າ ອີ່ພໍ່ເພິ່ນວ່າ ລູກສາວເອົາຜົວຢູ່ກະມຸ ຢູ່ແຂວງຫຍັງຫັ້ນນະ? ໄຊສົມບູນ. ປາໂທ້ ມັນໄກອີ່ຫຼີທຸກຄົນເອີຍ ຂີ່ລົດນີ້ປະມານຮອດບໍ່ ສອງມື້? ມື້ໜຶ່ງ. ອໍ ໄປທາງວຽງນີ້ເນາະ. ເຮັດວຽກຢູ່ວຽງ. ໂດຍ ໂດຍ. ປາ ທຸກຄົນ ມາຢູ່ພີ້ຈັກເດືອນແຫຼະ? 2 ເດືອນ. 2 ເດືອນເນາະ. 2 ເດືອນ ຢູ່ເດືອນ 10. ເອົາໄປແຫຼະ ເອົາໄປພີ້ແຫຼະ ເອົາໄປໂຮງຮຽນ. ບໍ່ ມາຢູ່ພີ້ 2 ເດືອນ. 2 ເດືອນແລ້ວ. ໂອ້ ທຸກຄົນເດີ ອັນນີ້ຄືລູກຊາຍເນາະ. ໂອ້ ທຸກຄົນເອີຍ ເພາະວ່າຊ່ວງນີ້ຊ່ວງທີ່ໝາກກະບົກເຂົາເຈົ້າເອົາໄປຂາຍໃຫ້ຫວຽດ ຫວຽດຈະຊື້ໂລ 15,000 ກີບ. ຈັ່ງໃດກໍຊິໄດ້ລໍຖ້າສາວຫານວ່າສາວຫານຊິມາຈັກໂມງ. ອັນນີ້ກໍຄືໝາກກະບົກ ພີ່ນ້ອງເອີຍ ນີ້ໝາກກະບົກທີ່ເຂົາເຈົ້າເອົາໄປຂາຍ. ຖ້າມັນແຕກແບບນີ້ແລ້ວບໍ່ເອົາເນາະ ອີ່ພໍ່ເນາະ. ບໍ່ ກໍບໍ່ເອົາເນາະ. ເຂົາເຈົ້າ ເຂົາບໍ່ໄດ້ຊື້ທຸກຄົນເອີຍ. ຄັນວ່າມັນແຕກແບບນີ້ເຂົາບໍ່ໄດ້ຊື້ ມັນກະຍາກແບບໜຶ່ງອີກ. ຕ້ອງມັນງາມແບບນີ້ ນີ້ຄືຈັ່ງຊີ້ເນາະ ຄືຈັ່ງຊີ້ເລີຍ. ຄັນງາມແບບນີ້ແລ້ວເຂົາເຈົ້າກໍເອົາ. ໄປເກັບຢູ່ໃສນີ້ ໃກ້ບໍ່ພໍ່? ໃກ້ຢູ່ອະ ຕີນ. ໂອ້ ຢູ່ພູພຸ້ນເນາະ. ພຸ້ນທຸກຄົນເອີຍ ກໍຈະເປັນຕີນພູເດ້. ທາງນັ້ນກໍຈະເປັນເສັ້ນທາງໄປບ້ານລະເຕືອງເນາະ ເນາະ. ເສັ້ນທາງນີ້ໄປຫວຽດນາມບໍ່? ອໍ ໄປຫວຽດນາມທຸກຄົນ ໄປຫວຽດນາມເລີຍ. ກໍຄືໝາກກະບົກທີ່ອີ່ພໍ່ໄປເກັບກັບພຸ້ນ ອາດຈະເປັນຕີນພູນັ້ນທຸກຄົນເອີຍ. ເພາະວ່າຕອນນີ້ກໍຖ້າສາວຫານ ບໍ່ຮູ້ວ່າສາວຫານຊິມາຈັກໂມງ. ແບບນີ້ລະບໍ່ເອົາແລ້ວເນາະ ແບບນີ້ເນາະ. ໄດ້. ເຂົາເຈົ້າບໍ່ເອົາທຸກຄົນເດີ. ກິນໄດ້ບໍ່? ກິນ. ແຊງ. ໝູມີບໍ່ ໝູແຖວນີ້ນະ? ໝູບໍ່ໄດ້ກິນບໍ່? ໂອ້. ເຂົາເຈົ້າບໍ່ມີແລ້ວ ໝູຕົວສັດປ່າບໍ່ມີແລ້ວ ມີແຕ່ກິນເອງ ແລ້ວກະຂາຍໃຫ້ຫວຽດນາມ. ເອົາ ຕອນນີ້ກະສາວຫານກະມາແລ້ວທຸກຄົນ ເພາະວ່າສາວຫານກະຫາກະມາແຕ່ໄຮ່ ຫາກະມາແຕ່ໄຮ່. ບ່າວວົງກະຊິໄດ້ຂຶ້ນເຮືອນສາວຫານ ເພາະວ່າສາວຫານກະເອີ້ນຂຶ້ນເຮືອນແລ້ວທຸກຄົນ. ມື້ນີ້ກະບ່າວວົງກະຊື້ເຄື່ອງຝາກມາ ວ່າສ່ຳນີ້ທຸກຄົນ ສ່ຳທີ່ຊື້ໄດ້ ແລ້ວກະມີເກືອ ແລ້ວກະປາ ແປ້ງນົວທຸກຄົນ ກະຜັກແດ່. ເອົ້າ ຈັ່ງໃດກະບ່າວວົງກະ ຊິໄປໃຫ້ສາວຫານເລີຍທຸກຄົນ. ໄດ້ສະຕອກເນາະ ກິນໝາກຖົ່ວໄຮ່ທຸກຄົນ. ໂອ້ ຕອນນັ້ນກໍຢູ່ນີ້ແຫຼະ ບ່າວວົງເກືອບຂາດທຸກຄົນ. ຂຶ້ນຕອນນັ້ນເບິ່ງຄັນໄດແບບບູຮານເລີຍ. ໂອ້ ທຸກຄົນເອີຍ ອັນນີ້ກໍຈະເປັນເຮືອນຂອງສາວຫານ ນີ້ ແບບດັ້ງເດີມຄືເກົ່າທຸກຄົນ. ໂອ້ຍ ມາເທື່ອໃດກະຍັງຄືເກົ່າ ເຮືອນສາວຫານນີ້ກະບໍ່ຮູ້ວ່າເປັນເຮືອນອີ່ຫຍັງນະ ເຂົາເຈົ້າເຮັດໃໝ່ທຸກຄົນ. ປາ ມາຫາຄົນສວຍ ດົນແລ້ວບໍ່ໄດ້ຫານ້ອງ. ສະບາຍດີ. ແມ່ນຢູ່ໃສໝູ່ເຈົ້ານະ? ຮະ? ຄືບໍ່ເອີ້ນໝູ່ເຈົ້ານະ? ເຂົາບໍ່ກ້າບໍ່? ທຸກຄົນເດີ ອັນນີ້ກໍຈະເປັນເຮືອນຊານຂອງສາວຫານ. ມາຫຍັງຢູ່ນີ້? ເຂົ້າ. ອໍ ອັນນັ້ນເດ້ ເຮືອນນອນ ບ່ອນນອນເຈົ້າ. ໂອ້ ທຸກຄົນໄດ້ເບິ່ງ ມີແຕ່ເຂົ້າ ແບບເຂົ້າໄຮ່ທີ່ສາວຫານໄປຮູດ. ໃຈສະຕອງ ໃຈສະຕອງ ຈະແມ່ນ ຈະມຽງ. ມາມື້ນີ້ອາລົມດີເລີຍເນາະ ອາລົມດີເລີຍທຸກຄົນ. ຈັກຊົ່ວໂມງຈະໄປໄຮ່ນະ? ຂ້ອຍຖ້າເຈົ້າດົນໆ. ຮະ? ໄປແຕ່ຕຶມໃນ. ຄືໄປແຕ່ເຊົ້າທຸກຄົນ ຫາກໍມາເນາະ. ຈະໂດຍຢູ່ບໍ່? ຈະເຈີ ກິນເຂົ້າແລ້ວ. ຈະໂດຍກັບຫຍັງ? ກິນເຂົ້າກັບຫຍັງ? ບໍ່ມີອາຫານ. ເອີຍ ບໍ່ມີອາຫານກິນ ກໍເລີຍກິນແຕ່ເຂົ້າເນາະ. ໄກບໍ່? ຜູ້ ອັນນະ ໄຮ່ເຈົ້ານະ ໄກບໍ່? ຢູ່ພູນີ້ບໍ່? ເອົາ ມື້ນີ້ກະມາພໍ້ນ້ອງທຸກຄົນ ເພື່ອຊິພໍ້ນ້ອງກະ ອີ່ພໍ່ເພິ່ນວ່າ ສາວຫານນະເອົາຜົວແລ້ວ. ຄິດວ່າເອົາຜົວແລ້ວທຸກຄົນ. ເຮືອນຫຍັງນີ້ນະ? ທາງນີ້ນະ ເຮືອນຫຍັງ? ດົງເດີ ດົງເດີ ດົງໄອ້ໃໝ່. ອໍ ກໍຄືເຮືອນເອື້ອຍເນາະ. ປາ ທຸກຄົນເອີຍ ອັນນີ້ແຫຼະສາວຫານ ສາວຫານໄປເອົາຢູ່ໄຮ່ທຸກຄົນ. ເຮົາປະນາຍນະ ແມ່ນຫຍັງນີ້ນະ? ຕະແວນ ຕະແວນ ຕະແວນທຸກຄົນ. ອັນນີ້ກະ ອັນນີ້ເດ້ ນີ້ ນີ້ ກະຕໍ ຮະ? ກະຕໍ ກະຕໍ ກະໂຕຣ ກະໂຕ ກະໂຕຣ. ໂອ້ຍ ມັນຍາກອີ່ຫຼີທຸກຄົນ. ປາ ທຸກຄົນ ອັນນີ້ໝາກເດືອຍ ໝາກເດືອຍ ໝາກເດືອຍ ເອີ້ນວ່າໝາກເດືອຍ. ໝົດສ່ຳນີ້ບໍ່? ເປົາ ອັນນີ້ຖົ່ວພູທຸກຄົນ. ຖົ່ວພູຢູ່ໄຮ່ ສ່ວນຫຼາຍເຂົາເຈົ້າມັກປູກ ແລ້ວກະໝາກຖົ່ວ ໝາກຖົ່ວຫຼາຍ ເຕັມກະຍັງເລີຍເນາະ ມື້ນີ້ນະ. ເບິ່ງໄຟນ້ອງທຸກຄົນ ບ່ອນເຮັດຢູ່ຄົວກິນກະປະມານສ່ຳນີ້. ໄຟຈະດັບແລ້ວເນາະ. ນ້ອງກະຊິຕຳອັນນ່າ ຂີງ ຕຳຂີງໃສ່ກິນກັບໝາກຖົ່ວເນາະ. ກະຊິໃສ່ຫຍັງນີ້? ຈະຕຽວ ຈະຕຽວ ຈະຕຽວກໍຄືໃສ່ໝາກເຜັດ. ໂອ້ຍ ທຸກຄົນເອີຍ ເບິ່ງ ອັນນີ້ກະເປັນໝໍ້ເນາະ ໝໍ້ຂອງເຈົ້າ. ສ່ຳນີ້ບໍ່? ສ່ຳນີ້ບໍ່ ໝໍ້ເຈົ້ານະ? ສາມອັນທຸກຄົນ. ເຮືອນເຈົ້ານີ້ຍັງບໍ່ໄດ້ແປງບໍ່ນ້ອງ? ຮະ? ຍັງບໍ່ໄດ້ແປງເລີຍ. ເບິ່ງນີ້ພີ່ນ້ອງເອີຍ ເບິ່ງເປັນປ່ອງເປັນປ່ອງເບິດນີ້ ພຸ້ນທາງນັ້ນແດ່. ສັງກະສີນີ້ກະປະມານຢູ່ 10 ປາຍແຜ່ນເນາະ 10 ປາຍແຜ່ນນີ້ກະ ມັນກະຄົບເລີຍທຸກຄົນ. ຖ້າວ່າມີຜູ້ໃຫຍ່ໃຈດີຄົນໃດຢາກຊ່ວຍນ້ອງກໍສາມາດຊ່ວຍໄດ້ທຸກຄົນ ແລ້ວກໍທັກຫາບ່າວວົງໄດ້ ເພາະວ່າຍາມຝົນຕົກນີ້ເປັນຈັ່ງໃດນ້ອງ? ປຽກບໍ່? ໂຍດ ໂຍດ ໂຍດນີ້ຈຸນີ້ ກໍຄືແບບປຽກເບິດຈຸນີ້ທຸກຄົນ. ຄືເຮົາດັງໄຟມື້ນັ້ນນະ ມັນຊິຕິດກະຍາກເນາະ. ໂອ້ຍ ທຸກຄົນເອີຍ ເຈົ້າຊິຕຳຫຼາຍບໍ່? ກິນເດີ ເຈົ້າກິນໝົດເດີ. ຂ້ອຍກິນບໍ່ຫຼາຍເດ້ ກິນໝາກເຜັດ ໃສ່ກັບຂີງເນາະ ໃສ່ສ່ຳນັ້ນ. ອັນນີ້ຄືສາກເລີຍ ເອີຍ. ມື້ນີ້ກະໄປຢ້ຽມຢາມສາວຮານ. ເປັນຈັ່ງໃດມື້ຄືນນີ້ ເຈົ້າຝັນຫຍັງ? ຮະ? ຝັນເຫັນຂ້ອຍບໍ່? ຈັກເດືອນແລ້ວບໍ່ໄດ້ໄປຫາເຈົ້າ ດົນເລີຍເນາະ. ເອົ້າ ຕົກແລ້ວ. ອັນນີ້ກໍຈະເປັນເຮືອນຊານຂອງນ້ອງທຸກຄົນ. ໂອ້ ເຫັນແລ້ວກໍໜ້າສົງສານຫຼາຍ. ມື້ນີ້ກໍບ່າວວົງກໍບໍ່ມີຫຍັງຊິມາຝາກນ້ອງ ກໍມີແຕ່ຊື້ປາໂຕໜຶ່ງ ແລ້ວກໍເກືອສີ່ຫ້າຖົງ ແລ້ວກໍແມ່ນຫຍັງເກາະ ຊູລົດແດ່ ກໍຄືແປ້ງນົວທຸກຄົນ. ອີ່ແມ່ເຈົ້າໄປໃສສາວຫັ້ນ? ຮະ? ໄປໃສເກາະ? ໄປສອດ ໄປສອດ. ເອີຍ ໄປສອດກໍຄືໄປຮູດເຂົ້າໄຮ່ ແມ່ນບໍ່? ໄປສອດທຸກຄົນ ໄປສອດກໍໄປຮູດເຂົ້າໄຮ່ເດີ. ອັນນີ້ເຂົາເອີ້ນຈັ່ງໃດນີ້ ພາສາບ້ານເຈົ້ານີ້? ອັນນີ້ນີ້ ນະປະລາຍະ ຮະ? ປະລາຍະ ນະປະລາຍະກັນນະ ຮະ? ນະກະດ້າງ ກະດ້າງ ກະເຣລ ກະເຣລ. ເອີ ຕ້ອງຫັນລີບທຸກຄົນ ກະເຣລ. ອັນນີ້ກໍຄືອາດຈະເປັນນ້ຳກິນເນາະ. ດອກງວຍບໍ່ນະ? ດອກງວຍ. ໄປຕັກຢູ່ໃສນີ້ມື້ແລງນີ້? ຫຶ? ໃກ້ບໍ່? ໃກ້. ດຽວໄປຕັກນ້ຳມື້ແລງໄດ້ບໍ່? ຮະ? ໄດ້. ຊິພາ FC ໄປຮັບຊົມທຸກຄົນ. ສາວຮານໄປຕັກຢູ່ໃສນີ້ ເບິ່ງນ້ຳນີ້ ຕ້ອງໃສ່ກະຕຸກ. ເຈົ້າບໍ່ມີນ້ຳເຕົ້າບໍ່ນ້ອງ? ອະລວຍ ເອົາອະລວຍເຮົາ. ອໍ ບໍ່ມີນ້ຳເຕົ້າ ຕ້ອງໃສ່ກະຕຸກ. ນ້ຳມັນເຄື່ອງທີ່ເຂົາເຈົ້າແບບບໍ່ໄດ້ໃສ່ແລ້ວ ໃສ່ລົດໃຫຍ່ ຫຼືວ່າໃສ່ລົດອີແຕນ ແລ້ວກະມາເອົາກະຕຸກມາເຮັດນ້ຳດື່ມນ້ຳກິນ. ໂອ້ ໃສ່ຫຼາຍແທ້. ມີຂາຍບໍ່ແປ້ງນົວຢູ່ບ້ານເຈົ້າ? ບໍ່ມີ. ຄິດວ່າບໍ່ມີຂາຍ. ຮະ? ແບບນັ້ນກໍໄດ້. ສ່ວນອີ່ແມ່ເພິ່ນກໍ ໂອ້ ບໍ່ໄດ້ຢູ່ທຸກຄົນ ມີແຕ່ພໍ່ເພິ່ນ. ອີ່ພໍ່ເພິ່ນກໍຜ່າໝາກກະບົກ